ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເນາະ ເຮົາກະຈະມາອັບເດດຂ່າວກ່ຽວກັບໂລກຕິດເຊື້ອແອັດແທັກເນາະ ທີ່ວ່າມັນກຳລັງເກີດຂຶ້ນໃນປັດຈຸບັນ. ເຊິ່ງວ່າໃນປັດຈຸບັນມີຂ່າວອອກມາວ່າພົບຜູ້ປ່ວຍແອັດແທັກລາຍທີຫ້າເນາະ ຫຼືວ່າຈຳນວນຫ້າຄົນ ໃນຈັງຫວັດມຸກດາຫານ ທ່ານຜູ້ຊົມ ທີ່ວ່າໄດ້ຄ້າໝູເນາະ ກ່ອນທີ່ຈະເດີນທາງມາທີ່ປະເທດລາວ ທ່ານຜູ້ຊົມ. ເຊິ່ງວ່າຄົນຕິດເຊື້ອໄດ້ກັບມາປະເທດລາວເນາະ ກໍວ່າໄດ້ມາເຮັດສວນອ້ອຍຢູ່ທີ່ປະເທດລາວ ທ່ານຜູ້ຊົມ. ຖືວ່າມີຄວາມສ່ຽງເນາະ ໃນປັດຈຸບັນສຳລັບ ສປປ ລາວ ອັນນີ້ຢູ່ພາກໃຕ້ ຢ່າງເຊັ່ນເມືອງພະລານໄຊເນາະ ທີ່ວ່າຜູ້ປ່ວຍຕິດເຊື້ອນີ້ໄດ້ໄປອາໄສຢູ່ບ່ອນນັ້ນ ທ່ານຜູ້ຊົມ. ເຊິ່ງຂ່າວໂຕນີ້ເຮົາຈະເອົາມາຈາກສຳນັກຂ່າວ CIA ປະເທດໄທເນາະ ທີ່ວ່າເຂົາເຈົ້າໄດ້ຂຽນອອກມາ ທ່ານຜູ້ຊົມ. ຖືວ່າໜ້າເປັນຫ່ວງເນາະ ສຳລັບ ສປປ ລາວ ທີ່ອາດຈະເກີດມີການຕິດເຊື້ອເນາະ ທ່ານຜູ້ຊົມ. ເຊິ່ງເນື້ອໃນຂ່າວເຂົາເຈົ້າໄດ້ຂຽນເອົາໄວ້ແນວນີ້ເນາະ ໃນເມື່ອວັນທີ 5 ພຶດສະພາທີ່ຜ່ານມາ, ນາຍແພດນະລົງເນາະ ຈັນແກ້ວ ນາຍແພດສາທາລະນະສຸກຈັງຫວັດມຸກດາຫານ ເປີດເຜີຍວ່າ ພົບຜູ້ປ່ວຍເນາະ ຢືນຢັນໂລກແອັດແທັກລາຍໃໝ່ໃນພື້ນທີ່ຈັງຫວັດມຸກດາຫານ ໂດຍເປັນຜູ້ປ່ວຍລາຍທີຫ້າຂອງການລະບາດໃນຄັ້ງນີ້ ທ່ານຜູ້ຊົມ, ເຊິ່ງມີປະຫວັດສຳຜັດກັບເນື້ອໝູລະຫວ່າງການຄ້າເນາະ ໃນພື້ນທີ່ບ້ານໂຄກສະຫວ່າງ ໝູ່ 6 ຕຳບົນເຫຼົ່າໝີ່ ອຳເພີດອນຕານເນາະ ຈັງຫວັດມຸກດາຫານ ໃນເມື່ອວັນທີ 19 ເມສາ ໂດຍສະຖານທີ່ດັ່ງກ່າວເນາະ ຢູ່ຫ່າງຈາກຈຸດຊຳແຫຼະ ຫຼືວ່າຈຸດຂ້າງົວ ທີ່ຜູ້ປ່ວຍໂລກແອັດແທັກກ່ອນໜ້ານີ້ພຽງ 100 ແມັດເທົ່ານັ້ນ ທ່ານຜູ້ຊົມ. ກໍຄືວ່າຜູ້ຕິດເຊື້ອທຳອິດເນາະ ທີ່ວ່າມີການຂ້າງົວກິນຫັ້ນນະເນາະ ແລ້ວມີການຕິດເຊື້ອ, ເຊິ່ງວ່າໃນກໍລະນີນີ້ກໍຄືວ່າຢູ່ຫ່າງກັນພຽງແຕ່ 100 ແມັດເທົ່ານັ້ນ ທ່ານຜູ້ຊົມ. ເຊິ່ງຜູ້ປ່ວຍລາຍນີ້ເນາະ ຄືວ່າໄດ້ຮັບບາດເຈັບຈາກການຖືກມີດບາດ ໃນລະຫວ່າງທີ່ຄ້າໝູ ທ່ານຜູ້ຊົມ, ໂດຍການເດີນທາງຂ້າມໄປ ສປປ ລາວເນາະ ໂດຍລົດສ່ວນໂຕ ຜ່ານສະພານມິດຕະພາບໄທລາວແຫ່ງທີ 2 ມຸກດາຫານ ສະຫວັນນະເຂດ ໃນວັນທີ 20 ເມສາ ເພື່ອທຳງານໃນໄຮ່ອ້ອຍ ທ່ານຜູ້ຊົມ ຢູ່ທີ່ເມືອງພະລານໄຊ ແຂວງສະຫວັນນະເຂດ. ເຊິ່ງຜູ້ກ່ຽວເນາະ ກໍໄດ້ນຳເນື້ອໝູແດດດຽວຈາກການຂ້າໃນມື້ນັ້ນມາຮັບປະທານຢູ່ທີ່ປະເທດລາວດ້ວຍ ທ່ານຜູ້ຊົມ, ໂດຍອາໄສຢູ່ກັບຖຽງໄຮ່ຖຽງນາເນາະ ກັບລູກນ້ອງໜຶ່ງຄົນ ບໍລິເວນພື້ນທີ່ບໍ່ມີສັນຍານໂທລະສັບ. ເຊິ່ງຂະນະທີ່ເມຍຂອງຜູ້ກ່ຽວໄດ້ຊາບຂ່າວວ່າເກີດໂລກແອັດແທັກລະບາດໃນພື້ນທີ່ຕຳບົນເຫຼົ່າໝີ່ ອຳເພີດອນຕານ ຈັງຫວັດມຸກດາຫານ, ຜູ້ກ່ຽວກໍໄດ້ພະຍາຍາມຕິດຕໍ່ຫາສາມີເນາະ ແຕ່ວ່າຕິດຕໍ່ບໍ່ໄດ້ ເພາະວ່າສາມີຂອງຜູ້ກ່ຽວໄດ້ນຳໝູທີ່ວ່າໄດ້ຂ້ານັ້ນເນາະ ເອົາມາເປັນໝູແດດດຽວ ແລ້ວກໍນຳໄປເກັບຮັກສາໄວ້ຮັບປະທານ ຫຼືວ່າເອົາໄວ້ກິນນັ້ນແຫຼະເນາະ ຢູ່ ສປປ ລາວເຮົານີ້. ທັງນີ້ເນາະ ບໍລິເວນທີ່ວ່າມີການສຳປະທານເຮັດໄຮ່ອ້ອຍເນາະ ຍັງມີລູກຈ້າງຄົນລາວຈຳນວນສາມຄົນຢູ່ບ້ານກະລອງ ເມືອງພະລານໄຊເນາະ. ຈົນກະທັ່ງໃນວັນທີ 23 ເມສາທີ່ຜ່ານມາເນາະ ຜູ້ກ່ຽວໄດ້ເລີ່ມມີແຜລັກສະນະເປັນຈຸດວົງໆ ຕຸ່ມນ້ຳໃສ ປວດຄັນເລັກນ້ອຍທີ່ບໍລິເວນມື ຕຳແໜ່ງດຽວກັນກັບທີ່ຖືກມີດບາດນັ້ນແຫຼະເນາະ ທ່ານຜູ້ຊົມ. ຫຼັງຈາກນັ້ນເນາະ ຈົນມາຮອດວັນທີ 28 ເມສາ ບາດແຜດັ່ງກ່າວເນາະ ເລີ່ມຄືກັບວ່າຖືກໄຟໄໝ້ເນາະ ມີສີດຳຄ້ຳ ທ່ານຜູ້ຊົມ, ແລ້ວກໍເກີດມີອາການປວດບວມ ເຊິ່ງເຈົ້າຕົວຄິດວ່າແພ້ນ້ຳມັນເຄື່ອງເນາະ ແລ້ວກະໄດ້ໄປຫາຮ້ານຂາຍຢາໃນ ສປປ ລາວເຮົານີ້ ຊື້ຢາການາເມັດເປັນແຄບຊູນສີຂາວເນາະ ໂດຍການເລີ່ມຮັບປະທານຕັ້ງແຕ່ວັນທີ 28 ເມສາ ຈົນເຖິງວັນທີ 16 ພຶດສະພາ ທ່ານຜູ້ຊົມ. ພາຍຫຼັງຈາກການໄດ້ຮັບປະທານແລ້ວ ຜູ້ປ່ວຍແຈ້ງວ່າມີແນວໂນ້ມເນາະ ແຜດູດີຂຶ້ນ ຫຼືວ່າແຜຫັ້ນດີຂຶ້ນ ບໍ່ມີໜອງ ແຕ່ວ່າກະບໍ່ຄ່ອຍເຈັບປວດ ເຫຼືອແຕ່ວ່າເປັນສີດຳໆ ແລະ ຍັງຄັນຢູ່ ທ່ານຜູ້ຊົມ. ຈົນກະທັ່ງຮອດວັນທີ 16 ພຶດສະພາເນາະ ຢາການາທີ່ຜູ້ກ່ຽວກິນຫັ້ນໄດ້ໝົດເນາະ ຜູ້ກ່ຽວຈຶ່ງໄດ້ອອກໄປຊື້ໃໝ່ ທ່ານຜູ້ຊົມ. ແຕ່ວ່າແພດແຈ້ງວ່າບໍ່ຕ້ອງກິນແລ້ວເນາະ ໂດຍຈ່າຍໃຫ້ແຕ່ຢາເຊຟາເລັກຊິນ 500 ມິນລີກຣາມ ກັບມາຮັບປະທານຄືເກົ່າເນາະ ກັບມາກິນຄືເກົ່າ. ໂດຍໃນວັນທີ 18 ພຶດສະພາເນາະ ໄດ້ເດີນທາງຂ້າມສະພານມິດຕະພາບໄທລາວແຫ່ງທີ 2 ກັບມາທີ່ອຳເພີດອນຕານ ຈັງຫວັດມຸກດາຫານ. ໂດຍຂະນະນັ້ນ ທ່ານຜູ້ຊົມ ແຜຍັງບໍ່ຫາຍເນາະ ແລ້ວກະຊາບຂ່າວວ່າເກີດໂລກແອັດແທັກລະບາດ ຜູ້ກ່ຽວຈຶ່ງເຂົ້າມາຕວດເນາະ ເຂົ້າຮັບການຮັກສາທີ່ໂຮງພະຍາບານດອນຕານ ແລ້ວກະຈົນກະທັ່ງວັນທີ 19 ພຶດສະພາ ເຈົ້າໜ້າທີ່ເກັບຕົວຢ່າງໄປຫ້ອງປະຕິບັດການເພື່ອທຳການເພາະເຊື້ອເນາະ ຫຼືວ່າຕວດ PCR ເນາະ ແລະ ສົ່ງຜົນການຕວດ. ຫຼັງຈາກນັ້ນກະໄດ້ຖ້າຜົນການຕວດທາງຫ້ອງປະຕິບັດການ ຈົນກະທັ່ງໃນວັນທີ 21 ພຶດສະພາຄົມ ທ່ານຜູ້ຊົມ, ຜົນການຕວດສອບຢືນຢັນວ່າຫ້ອງປະຕິບັດການພົບເຊື້ອແອັດແທັກເນາະ ໂດຍຜົນຢືນຢັນວ່າຜູ້ກ່ຽວຕິດເຊື້ອໂລກແອັດແທັກ ທ່ານຜູ້ຊົມເນາະ. ອັນນີ້ກໍຖືວ່າເປັນຂ່າວທີ່ມັນເກີດຂຶ້ນໃນປັດຈຸບັນ ແລະ ໃນ ສປປ ລາວເອງກໍຖືວ່າມີຄວາມສ່ຽງທີ່ວ່າຈະມີ ການຕິດເຊື້ອ ທ່ານຜູ້ຊົມເນາະ. ເຊິ່ງໂລກແອັດແທັກນີ້ກໍຢ່າງທີ່ເຮົາໄດ້ກ່າວໄປ ຖືວ່າມີຄວາມທົນທານຕໍ່ຄວາມຮ້ອນ ແລະ ກໍຄວາມເຢັນໄດ້ດີ ທ່ານຜູ້ຊົມ. ເຊື້ອນີ້ຖືວ່າຢູ່ໃນດິນນານເປັນໄລຍະເວລາ 10 ປີພຸ້ນແຫຼະເນາະ. ອັນທີ່ຈິງແລ້ວ ເຮົາກໍຕ້ອງຄວນງົດຮັບປະທານກ່ອນ ຫຼືວ່າຖ້າຈະຮັບປະທານກໍຕ້ອງຮັບປະທານໃຫ້ມັນສຸກດີ ທ່ານຜູ້ຊົມ, ບໍ່ຕ້ອງກິນດິບເນາະ ເພາະວ່າມີຄວາມສ່ຽງທີ່ຈະເຮັດໃຫ້ເກີດມີການຕິດເຊື້ອ. ທາງທີ່ດີ ຫຼືວ່າງົດຮັບປະທານກ່ອນກະດີເນາະ ທ່ານຜູ້ຊົມ, ເພາະວ່າໂລກນີ້ມັນອັນຕະລາຍ ມັນສາມາດເຮັດໃຫ້ຄົນຕາຍໄດ້ ທ່ານຜູ້ຊົມ. ອັນນີ້ກໍເປັນຂໍ້ມູນທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.